ເລື່ອງລາວຂອງລູກເຄິ່ງໄທລາວ ວ່າເປັນຫຍັງບ່າວແອນຈຶ່ງຢາກເຮັດຄລິບຕາມຫາຍາດຫັ້ນແຫຼະ. ທັງໆທີ່ແຕ່ກ່ອນນະ ບ່າວແອນນະເຮັດຄລິບຕາມຫາຍາດເນາະພີ່ນ້ອງ, ບ່າວແອນເຮັດຄລິບຕາມຫາຍາດ ແລະ ທີນີ້ບ່າວແອນນະຢ່າເນາະພີ່ນ້ອງເນາະ. ເຫດຜົນທີ່ບ່າວແອນຢ່ານະກໍມີສອງປັດໄຈພີ່ນ້ອງ, ມີສອງປັດໄຈ. ມັນບໍ່ຄຸ້ມກັບການທີ່ເຮົາເດີນທາງໄປ. ໜຶ່ງມາ ເຮົາເດີນທາງໄປນີ້ ມີແຕ່ທຶນຕົວເອງທັງນັ້ນເນາະພີ່ນ້ອງ, ບໍ່ມີຄົນຊັບພອດ, ບໍ່ມີຜູ້ໃຫຍ່ຊັບພອດ, ມີແຕ່ວ່າເຮົາຊັບພອດເຮົາເອງ. ໄປຖ່າຍຄລິບແລ້ວເຮົາອາໄສເອົາຍອດວິວຂອງເຮົາ ແລະ ທີນີ້ມັນບໍ່ຄຸ້ມຄ່າທີ່ເຮົາເດີນທາງໄປ ລະຫວ່າງຄ່າໂຄສະນາຄລິບລູກເຄິ່ງໄທລາວກັບຄລິບຊ່ອຍເຫຼືອພໍ່ແມ່ພີ່ນ້ອງຄົນຍາກຈົນນີ້ ມັນຕ່າງກັນຫຼາຍ, ຕ່າງກັນສ່ຳພີ້ຫາພີ້ເລີຍພີ່ນ້ອງ, ແຕກຕ່າງກັນຫຼາຍ. ຄວາມແຕກຕ່າງ ບ່າວແອນກໍບໍ່ຮູ້ວ່າມັນແຕກຕ່າງຍ້ອນສາເຫດຫຍັງ ຫຼືວ່າການທີ່ເຮົາເຮັດຄລິບລູກເຄິ່ງໄທລາວນີ້ ມີແຕ່ FC ພໍ່ແມ່ພີ່ນ້ອງຝັ່ງໄທເບິ່ງບໍ່ ຫຼືວ່າບໍ່ມີ FC ທາງເມກາເບິ່ງບໍ່ ແລະ ທີນີ້ມັນເຮັດໃຫ້ຄ່າໂຄສະນາມັນບໍ່ດຸ່ນດ່ຽງ ມັນບໍ່ເທົ່າກັນນະພີ່ນ້ອງ. ຄືບ່າວແອນເຮັດຄລິບລູກເຄິ່ງໄທລາວນີ້ ຄ່າໂຄສະນາ 1000 ວິວນະ ບາງທີໄດ້ 29 ເຊັນເນາະພີ່ນ້ອງເນາະ, ບາງທີກໍໄດ້ 55 ເຊັນ. ມັນແຕກຕ່າງກັນກັບເຮັດຄລິບຊ່ອຍເຫຼືອ. ເຮັດຄລິບຊ່ອຍເຫຼືອນີ້ຈະປະມານ 1000 ວິວຕໍ່ຫຼຽນໜຶ່ງ ຫຼືວ່າ 1000 ວິວຕໍ່ 20 ພັນຫັ້ນແຫຼະ. ອັນນີ້ 1000 ວິວໄດ້ຢູ່ 29 ເຊັນ, ບໍ່ຮອດຫຼຽນ, ບໍ່ຮອດ 10 ພັນກີບເນາະພີ່ນ້ອງເນາະ. ບ່າວແອນກໍເລີຍວ່າ ໂອ້ ທັງໆທີ່ຍອດວິວຄລິບລູກເຄິ່ງໄທລາວນະມັນຫຼາຍ ແລະກໍເປັນຄລິບທີ່ພໍ່ແມ່ພີ່ນ້ອງ FC ຊື່ນຊອບຫຼາຍ ວ່າບ່າວແອນນີ້ມາຖືກທາງແລ້ວ ກ່ຽວແກ່ກັບລູກເຄິ່ງໄທລາວ ຫຼືວ່າເຮັດຄລິບພໍ່ແມ່ພີ່ນ້ອງ FC ພັດພາກຈາກກັນ ກໍແມ່ນຢູ່ເນາະພີ່ນ້ອງ ວ່າຖືກໃຈພໍ່ແມ່ພີ່ນ້ອງ FC ຫຼາຍ ແຕ່ວ່າຄ່າໂຄສະນາມັນຕ່ຳເນາະພີ່ນ້ອງ, ຄ່າໂຄສະນາມັນຕ່ຳ. ລະຫວ່າງທີ່ເຮົາເດີນທາງໄປ ມັນກໍບໍ່ຄຸ້ມຮອດຄ່ານ້ຳມັນເນາະ. ແລ້ວກໍພໍດີວ່າຈະມາເຮັດຄລິບຂອບບຸນຂອບຄຸນທາງນ້ອງສາຍຝົນ ພໍ່ເພິ່ນຢູ່ອຳເພີບ້ານແພງ ຈັງຫວັດນະຄອນພະນົມ. ຫຼັງຈາກທີ່ເພິ່ນບໍ່ໄດ້ເຈີພໍ່ມາ 30 ປີ ຫຼືວ່າຫຼັງຈາກທີ່ເກີດມານະ ບໍ່ເຄີຍເຫັນພໍ່ຈັກເທື່ອ. ແລະ ທີນີ້ຫຼັງຈາກທີ່ທາງນ້ອງເພິ່ນໄດ້ພໍ້ພໍ່ ແລະ ເພິ່ນກໍມີນ້ຳຈິດນ້ຳໃຈ ໃຫ້ຄ່ານ້ຳຈິດນ້ຳໃຈບ່າວແອນ ຫຼືວ່າເປັນຄລິບແລກໆ ຫຼັງຈາກທີ່ບ່າວແອນເຮັດຄລິບຕາມຫາຍາດມາເປັນຮ້ອຍໆຄລິບ ເປັນຄລິບແລກທີ່ເພິ່ນໃຫ້ຄ່ານ້ຳໃຈ. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະມາຢູ່ເຮືອນຢູ່ຊານເດີພີ່ນ້ອງເອີຍ. ກະພໍດີວ່າຫາກະເດີນທາງມາຕັ້ງແຕ່ບ້ານຂອງນ້ອງແຕ່ເນາະ. ກະພໍດີວ່າບ່າວແອນໄດ້ໄປອັບເດດ ພໍດີວ່າເສົາເຮືອນຄົວບ້ານນ້ອງແຕ່ນະ ມາຮອດເປັນທີ່ຮຽບຮ້ອຍ. ຫຼັງຈາກທີ່ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເສັດສິ້ນ ກະເລີຍກັບມາເຮືອນເນາະ. ເຊິ່ງມື້ນີ້ກະໜ້າຈະພັກຜ່ອນເນາະພີ່ນ້ອງເນາະ. ເຊິ່ງມື້ອື່ນກະບໍ່ຮູ້ວ່າທາງຊ່າງເພິ່ນນະ ຈະໄດ້ເດີນທາງມາທຳຄົວບ້ານນ້ອງແຕ່ຫຼືບໍ່ເນາະ. ອັນນີ້ເຮົາກະຟັງກັນໄປເນາະ. ກະພໍດີວ່າຫຼັງຈາກທີ່ກັບມາຕັ້ງແຕ່ບ້ານຂອງນ້ອງແຕ່ເນາະພີ່ນ້ອງ ກະພໍດີວ່ານີ້ແຫຼະ ຈະມາອັບເດດເລື່ອງລາວຂອງລູກເຄິ່ງໄທລາວເນາະ. ເຊິ່ງແມ່ນວ່າ ຫຼືວ່າຈະມາເຮັດຄລິບຂອບບຸນຂອບຄຸນທາງນ້ອງສາຍຝົນ ເພິ່ນກະວ່າໄດ້ເນາະພີ່ນ້ອງເນາະ. ຫຼັງຈາກທີ່ທາງນ້ອງສາຍຝົນເພິ່ນນະ ໄດ້ເຈີພໍ່ເນາະ ບໍ່ໄດ້ເຈີພໍ່ມາ ຫຼືວ່າຕັ້ງແຕ່ເກີດມາຍັງບໍ່ໄດ້ເຄີຍເຫັນໜ້າພໍ່ຈັກເທື່ອຫັ້ນແຫຼະ. ພໍ່ເພິ່ນຢູ່ອຳເພີບ້ານແພງ ຈັງຫວັດນະຄອນພະນົມນີ້ແຫຼະ. ກະພໍດີວ່າທາງນ້ອງນະ ມີນ້ຳໃຈເນາະພີ່ນ້ອງເນາະ ມີນ້ຳໃຈ ໃຫ້ຄ່ານ້ຳໃຈທາງບ່າວແອນ ແລະກະໃຫ້ຄ່ານ້ຳໃຈທາງອ້າຍຄົນໄທ ເປັນຈຳນວນເງິນ 2000 ບາດເນາະພີ່ນ້ອງ 2000 ບາດ. ແລະທີນີ້ນະ ທາງບ່າວແອນກະໂອນໃຫ້ຄ່ານ້ຳໃຈອ້າຍຮັກຂອງບ່າວແອນຢູ່ຝັ່ງໄທ ຄົນທີ່ເພິ່ນຕາມຫາເຄສລູກເຄິ່ງໄທລາວໃຫ້ບ່າວແອນຕະຫຼອດນັ້ນແຫຼະເນາະພີ່ນ້ອງເນາະ. ກະພໍດີວ່າປັນກັນຄົນລະເຄິ່ງ ຖືວ່ານ້ຳໃຈ ທາງນ້ອງສາຍຝົນມີນ້ຳໃຈໃຫ້ບ່າວແອນຕໍ່ ທາງບ່າວແອນກະມີນ້ຳໃຈໃຫ້ທາງອ້າຍຮັກຕໍ່ເນາະພີ່ນ້ອງເນາະ. ຖືວ່າເປັນຄລິບແລກໆເດ້ພີ່ນ້ອງເອີຍ ຕັ້ງແຕ່ບ່າວແອນເຮັດຄລິບຕາມຫາລູກເຄິ່ງໄທລາວ ທີ່ ແບບວ່າໄດ້ນ້ຳໃຈເນາະພີ່ນ້ອງ. ເວົ້າງ່າຍໆ ກໍແບບວ່າຫຼັງຈາກທີ່ເພິ່ນໄດ້ເຈີພໍ່ ບໍ່ໄດ້ເຈີພໍ່ມາຕັ້ງແຕ່ເກີດ ເພິ່ນມີຄວາມພາກພູມໃຈ ເວົ້າງ່າຍໆ ກໍແບບວ່າໄດ້ເຈີພໍ່ເນາະ ນ້ອງເພິ່ນກໍເລີຍໂອນເງິນມາໃຫ້ບ່າວແອນ. ແຕ່ວ່າບ່າວແອນກໍບໍ່ໄດ້ຖາມດອກພີ່ນ້ອງ ວ່າເລື່ອງເງິນເລື່ອງຄຳ ວ່າຫຼັງຈາກທີ່ຂ້ອຍປະກາດໃຫ້ເຈົ້າແລ້ວ ເຈົ້າຕ້ອງໂອນມາໃຫ້ຂ້ອຍເທົ່ານັ້ນເທົ່ານີ້ ເປັນຈຳນວນເງິນເທົ່ານັ້ນເທົ່ານີ້ ອັນນີ້ບ່າວແອນບໍ່ໄດ້ຖາມເອົາ. ມີແຕ່ວ່າທາງນ້ອງເພິ່ນນະມີນ້ຳໃຈ ເພິ່ນວ່າໃຫ້ຄ່ານ້ຳມັນລົດນ້ຳມັນຍົນອ້າຍອອກໄປຖ່າຍຄລິບແຕ່ລະມື້ ຫຼືວ່າເປັນຄລິບແລກໆທີ່ໄດ້ຄ່ານ້ຳມົກນ້ຳມັນ ເວົ້າວ່າຊັ້ນກະເປັນໄປໄດ້ ຖ້າວ່າຊິເວົ້າອີກໃນແບບ ຫຼືວ່າມຸມມອງໜຶ່ງອີກຫັ້ນແຫຼະເນາະພີ່ນ້ອງເນາະ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທາງນ້ອງສາຍຝົນເພິ່ນຫຼາຍໆ ທີ່ໃຫ້ຄ່ານ້ຳໃຈ ຫຼືວ່າມີຈິດໃຈຢາກໃຫ້ເຮົາ ຫຼືວ່າຕອບແທນເຮົາຫັ້ນແຫຼະ ຫຼັງຈາກທີ່ທາງນ້ອງເພິ່ນໄດ້ເຈີພໍ່ເນາະ ພີ່ນ້ອງເນາະ. ກໍພໍດີວ່າຈະມາເລົ່າໃຫ້ມັນສຸດເລີຍຊະ ກ່ຽວແກ່ກັບເລື່ອງລາວຂອງລູກຄຶ່ງໄທລາວ ວ່າເປັນຫຍັງບ່າວແອນຈຶ່ງຢ່າເຮັດຄລິບຕາມຫາຍາດຫັ້ນແຫຼະ ທັງໆທີ່ແຕ່ກ່ອນນະ ບ່າວແອນນະເຮັດຄລິບຕາມຫາຍາດເນາະພີ່ນ້ອງ ບ່າວແອນເຮັດຄລິບຕາມຫາຍາດ ແລະທີ່ນີ້ບ່າວແອນນະຢ່າເນາະພີ່ນ້ອງເນາະ. ເຫດຜົນທີ່ບ່າວແອນຢ່ານະກໍມີສອງປັດໄຈພີ່ນ້ອງ ມີສອງປັດໄຈ. ປັດໄຈແລກໆກໍຄື ເຮົາເຮັດຄລິບຕາມຫາຍາດນີ້ ເຮົາໄດ້ເດີນທາງໄກພີ່ນ້ອງເນາະ ເດີນທາງໄກ. ຍົກຕົວຢ່າງແບບວ່າເຮົາເດີນທາງໄປນີ້ ບາງທີກໍບາງມື້ນະເປັນ 100 ກວ່າກິໂລ ບ່າວແອນກໍເດີນທາງໄປເນາະພີ່ນ້ອງເນາະ. ແລະທີ່ນີ້ບາງທີຫຼັງຈາກທີ່ເດີນທາງໄປນະ ບາງທີຢາງລົດຮົ່ວກໍມີ ບາງທີກໍຫຼາຍໆສິ່ງຫຼາຍໆຢ່າງຫັ້ນນະ ສິ່ງທີ່ບໍ່ຢາກໃຫ້ມັນເກີດຂຶ້ນ ມັນກໍເກີດຂຶ້ນເນາະພີ່ນ້ອງ. ແລະທີ່ນີ້ມັນບໍ່ຄຸ້ມກັບການທີ່ເຮົາເດີນທາງໄປເນາະພີ່ນ້ອງເນາະ ມັນບໍ່ຄຸ້ມກັບການທີ່ເຮົາເດີນທາງໄປ. ໜຶ່ງມາ ເຮົາເດີນທາງໄປນີ້ ມີແຕ່ທຶນຕົວເອງທັງນັ້ນເນາະພີ່ນ້ອງ ບໍ່ມີຄົນຊັບພອດ ບໍ່ມີຜູ້ໃຫຍ່ຊັບພອດ ມີແຕ່ວ່າເຮົາຊັບພອດເຮົາເອງ. ຫຼັງຈາກທີ່ເຮົາໄປຖ່າຍຄລິບແລ້ວ ເຮົາອາໄສເອົາຍອດວິວຂອງເຮົາ ແລະທີ່ນີ້ມັນບໍ່ຄຸ້ມຄ່າທີ່ເຮົາເດີນທາງໄປເນາະພີ່ນ້ອງ ມັນບໍ່ສົມດຸນກັນຫັ້ນນະ ເວົ້າງ່າຍໆກໍໄດ້ ລະຫວ່າງຄ່າໂຄສະນາຄລິບລູກຄຶ່ງໄທລາວກັບຄລິບຊ່ອຍເຫຼືອພໍ່ແມ່ພີ່ນ້ອງຄົນຍາກຈົນນີ້ ມັນຕ່າງກັນຫຼາຍ ຕ່າງກັນສ່ຳພີ້ຫາພີ້ເລີຍພີ່ນ້ອງ ແຕກຕ່າງກັນຫຼາຍ ຄວາມແຕກຕ່າງ. ບ່າວແອນກໍບໍ່ຮູ້ວ່າມັນແຕກຕ່າງຍ້ອນສາເຫດຫຍັງ ຫຼືວ່າການທີ່ເຮົາເຮັດຄລິບລູກຄຶ່ງໄທລາວນີ້ ມີແຕ່ FC ພໍ່ແມ່ພີ່ນ້ອງຝັ່ງໄທເບິ່ງບໍ່ ຫຼືວ່າບໍ່ມີ FC ທາງເມກາເບິ່ງບໍ່ ແລະທີ່ນີ້ມັນເຮັດໃຫ້ຄ່າໂຄສະນາມັນບໍ່ດຸ່ນດ່ຽງ ມັນບໍ່ເທົ່າກັນນະພີ່ນ້ອງ. ຄືບ່າວແອນເຮັດຄລິບລູກຄຶ່ງໄທລາວນີ້ ຄ່າໂຄສະນາ 1000 ວິວນະ ບາງທີໄດ້ 29 ເຊັນນະພີ່ນ້ອງເນາະ ບາງທີກໍໄດ້ 55 ເຊັນ. ມັນແຕກຕ່າງກັນກັບເຮັດຄລິບຊ່ອຍເຫຼືອ ເຮັດຄລິບຊ່ອຍເຫຼືອນີ້ຈະປະມານ 1000 ວິວຕໍ່ຫຼຽນໜຶ່ງ ຫຼືວ່າ 1000 ວິວຕໍ່ 20 ພັນຫັ້ນແຫຼະ. ອັນນີ້ 1000 ວິວໄດ້ຢູ່ 29 ເຊັນ ບໍ່ຮອດຫຼຽນ ບໍ່ຮອດ 10 ພັນກີບເນາະພີ່ນ້ອງເນາະ. ບ່າວແອນກໍເລີຍວ່າ ໂອ້ ທັງໆທີ່ຍອດວິວຄລິບລູກຄຶ່ງໄທລາວນະ ມັນຫຼາຍ ຫຼາຍ ຫຼາຍກວ່າປົກກະຕິເນາະພີ່ນ້ອງເນາະ ແລະກໍເປັນຄລິບທີ່ພໍ່ແມ່ພີ່ນ້ອງ FC ຊື່ນຊອບຫຼາຍ ວ່າບ່າວແອນນີ້ມາຖືກທາງແລ້ວ ກ່ຽວແກ່ກັບລູກຄຶ່ງໄທລາວ ຫຼືວ່າເຮັດຄລິບພໍ່ແມ່ພີ່ນ້ອງ FC ພັດພາກຈາກກັນ ເພິ່ນວ່າບ່າວແອນມານີ້ຖືກທາງແລ້ວ ຖືກໃຈພໍ່ແມ່ພີ່ນ້ອງ FC ຫຼາຍ ກະແມ່ນຢູ່ເນາະພີ່ນ້ອງ ວ່າຖືກໃຈພໍ່ແມ່ພີ່ນ້ອງ FC ຫຼາຍ ແບບວ່າພໍ່ແມ່ພີ່ນ້ອງ FC ນະ ຊື່ນຊອບໃຫ້ກຳລັງໃຈບ່າວແອນນະ ທຸກໆຄອມເມັນພີ່ນ້ອງເອີຍ ທີ່ແບບວ່າບ່າວແອນເຮັດຄລິບກ່ຽວແກ່ກັບລູກຄຶ່ງໄທລາວຄົນທີ່ພັດພາກຈາກກັນ. ແຕ່ວ່າຄ່າໂຄສະນາມັນຕ່ຳເນາະພີ່ນ້ອງ ຄ່າໂຄສະນາມັນຕ່ຳ ລະຫວ່າງທີ່ເຮົາເດີນທາງໄປ ມັນກໍບໍ່ຄຸ້ມຮອດຄ່ານ້ຳມັນ ເຖິງຍອດວິວຊິຫຼາຍ ແຕ່ບ່າວແອນກໍແປກໃຈວ່າເປັນຫຍັງຄ່າໂຄສະນາມັນຕ່ຳ ຫຼືວ່າມີຄ່າໂຄສະນາເດ້ງປັອກຂຶ້ນມາແລ້ວ FC ກົດຂ້າມບໍ່ ຫຼືວ່າຈັ່ງໃດ ຕອນນີ້ບ່າວແອນກໍຍັງບໍ່ແນ່ໃຈເນາະພີ່ນ້ອງເນາະ. ກໍເລີຍນີ້ແຫຼະ ຫຼັງຈາກທີ່ມີເວລາພັກຢູ່ບ້ານ ກໍເລີຍວ່າຈະມາອະທິບາຍສູ່ FC ຟັງເລີຍວ່າ ຍ້ອນສາເຫດໃດ ສາເຫດໃດບ່າວແອນຈຶ່ງຕັດສິນໃຈເລີກລາ ກ່ຽວແກ່ກັບຄລິບຕາມຫາຍາດນັ້ນແຫຼະເນາະ. ຄືປັດຈຸບັນນີ້ກໍມີແບບວ່າພໍ່ແມ່ພີ່ນ້ອງ FC ຂໍຄວາມຊ່ວຍເຫຼືອເຂົ້າມາ ເຮົາກໍຊ່ວຍເຫຼືອເພິ່ນໄປຫັ້ນນະພີ່ນ້ອງເນາະ. ຖ້າວ່າຄ່າໂຄສະນາມັນດຸ່ນດ່ຽງ ແບບຄ້າຍໆຄລິບທີ່ເຮົາເຮັດ ຄລິບຊ່ວຍເຫຼືອນີ້ ບ່າວແອນກໍຈະດຳເນີນງານການໂຕນີ້ຕໍ່ຫັ້ນນະ ແຕ່ວ່າມັນບໍ່ໄດ້ນະພີ່ນ້ອງ ມັນບໍ່ຄຸ້ມ ຖ້າວ່າມີຄົນຊັບພອດນີ້ ເຮົາຖືວ່າໄປໄດ້. ອັນນີ້ນ້ຳພັກນ້ຳແຮງ ຖືວ່າໄປບໍ່ໄດ້ດ້ວຍນ້ຳພັກນ້ຳແຮງຕົວເອງ ທຶນຕົວເອງ ມາບ້ານຂໍເງິນນຳສາວໃໝ່ ໄປເຮັດຄລິບຕາມຫາຍາດຕໍ່ ບ່າວແອນກໍເລີຍຕັດສິນໃຈຢ່າ ເທົ່າປັດຈຸບັນນີ້ແຫຼະເນາະພີ່ນ້ອງເນາະ. ເພາະວ່າເຮົາຈຳເປັນຕ້ອງໄດ້ໃຊ້ເງິນໃຊ້ຄຳເນາະພີ່ນ້ອງ. ກໍແມ່ນຢູ່ວ່າເຮົາຢາກຊ່ວຍເຫຼືອຄົນພາດຈາກກັນ ແຕ່ວ່າເຮົາມີຄ່າໃຊ້ຈ່າຍຢູ່ເຮືອນຢູ່ຊານເຮົາ ເພາະວ່າເຮົາເຮັດຄລິບນີ້ ເຮົາກໍຕ້ອງການລາຍໄດ້ ເພື່ອມາໃຊ້ໃນຄອບຄົວຊີວິດປະຈຳວັນຂອງເຮົາ. ບໍ່ແມ່ນວ່າເຮົາເຮັດຄລິບ ເຫັນເພິ່ນໄດ້ພໍ້ກັນ ແລ້ວກໍດີໃຈ ກໍມີສ່ວນຢູ່ເນາະພີ່ນ້ອງ ແຕ່ວ່າມັນກໍມີສ່ວນໄດ້ສ່ວນເສຍລະຫວ່າງເຮົາກັບເຂົາ ຫຼືວ່າລະຫວ່າງເຮົາກັບພໍ່ແມ່ພີ່ນ້ອງ FC ມັນກໍມີສ່ວນໄດ້ສ່ວນເສຍຕໍ່ກັນ ມັນກໍໂອເຄເນາະພີ່ນ້ອງ. ຖ້າວ່າມັນເປັນແບບນັ້ນ ເກືອບໆ 2 ປີເນາະພີ່ນ້ອງເນາະ ທີ່ເຮົາເຮັດຄລິບຕາມຫາຍາດ ທີ່ບ່າວແອນຢຸດ ຍຸຕິການຕາມຫາຍາດນັ້ນແຫຼະ. ຄິດໄລ່ສະເລ່ຍແລ້ວມັນບໍ່ຄຸ້ມກັບການເຮົາເດີນທາງເນາະພີ່ນ້ອງເນາະ. ໃຜຊິຄິດວ່າຈັ່ງໃດກໍແລ້ວແຕ່ ເພາະວ່າລົດບ່າວແອນໄປ ບ່າວແອນຕ້ອງໄດ້ໃສ່ນ້ຳມັນ, ຢາງລົດບ່າວແອນຮົ່ວ ບ່າວແອນຕ້ອງໄດ້ປ່ຽນ, ນ້ຳມັນເຄື່ອງບ່າວແອນໂດນ ບ່າວແອນຕ້ອງໄດ້ປ່ຽນ, ປ່ຽນທຸກສິ່ງທຸກຢ່າງ. ມີແຕ່ເງິນຂອງບ່າວແອນເນາະ ປ່ຽນເອງ. ມັນກໍເລີຍເຮັດໃຫ້ບໍ່ລອດ. ເຮົາມີແຕ່ວ່າອາໄສເອົາຍອດວິວ. ຖ້າຖາມວ່າດີໃຈບໍ່ ກໍດີໃຈທີ່ເພິ່ນກັບມາເຈີກັນ. ຖ້າວ່າຄ່າໂຄສະນາມັນດີ ບ່າວແອນກໍຈະເຮັດຕໍ່ຫັ້ນແຫຼະເນາະພີ່ນ້ອງເນາະ. ເພາະວ່າ FC ເພິ່ນຢາກໃຫ້ບ່າວແອນເຮັດດ້ານນີ້ ດີກວ່າດ້ານການຊ່ວຍເຫຼືອຄົນຍາກຈົນ. ລະຫວ່າງດ້ານການຊ່ວຍເຫຼືອຄົນຍາກຈົນກັບຄລິບຕາມຫາຍາດ ມັນກໍຈະດີຄົນລະຝ່າຍເນາະພີ່ນ້ອງເນາະ. ຄືເຮັດຄລິບຊ່ວຍເຫຼືອຄົນຍາກຈົນນີ້ ແບບວ່າຫຼັງຈາກທີ່ເຮົາໄດ້ພໍ້ເຫດທີ່ຍາກຈົນທີ່ສຸດ ແບບວ່າມີຜູ້ໃຫຍ່ຊັບພອດກໍວ່າໄດ້ນະ, ເວົ້າຕົງໆເລີຍພີ່ນ້ອງ, ມີຜູ້ໃຫຍ່ຊັບພອດໃຫ້ຄ່ານ້ຳມູກນ້ຳມັນເຮົາເທື່ອລະແສນສອງແສນ ກໍຖືວ່າເຮົາກໍຫຼຸດຜ່ອນຄ່າໃຊ້ຈ່າຍເງິນຕົວເອງໄປເລັກໆນ້ອຍໆ. ແລະທີນີ້ຍອດວິວມັນບໍ່ຫຼາຍ ກະມັນເຮັດໃຫ້ເຮົານະສາມາດໄປຕໍ່ໄດ້ ຍ້ອນວ່າມີຜູ້ໃຫຍ່ໃຫ້ນະພີ່ນ້ອງ, ໃຫ້ຜູ້ລະເລັກຜູ້ລະໜ້ອຍ ມັນກະຈຸນເຈືອກັນໄປ ສາມາດມີນ້ຳມູກນ້ຳມັນໄປຖ່າຍຄລິບໄປແຕ່ລະວັນເນາະພີ່ນ້ອງເນາະ. ກໍເລີຍເຮັດໃຫ້ບ່າວແອນນະຕັດສິນໃຈມາທຳດ້ານນີ້ເນາະ. ຖ້າຖາມວ່າເງິນເດືອນຫຼາຍບໍ່ ມັນກໍບໍ່ຫຼາຍເນາະພີ່ນ້ອງເນາະ, ບາງເດືອນກໍໄດ້ກົດ ບາງເດືອນກໍບໍ່ໄດ້ກົດ, ແຕ່ມັນກໍໄຄກວ່າຄລິບ ມັນກໍໄຄກວ່າຄລິບລູກເຄິ່ງໄທລາວຫຼາຍ. ກໍຄືວ່າບອກຕົງເລີຍ ໄດ້ລອບໜຶ່ງ ແລ້ວກໍມີອັນ FC ເນາະ ເພິ່ນໂອນມາໃຫ້ 300 ບາດເນາະພີ່ນ້ອງ. ເພິ່ນກໍບໍ່ໄດ້ອອກຊື່ສຽງດອກ ກໍບໍ່ຮູ້ວ່າໃຜເນາະພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເພິ່ນຄືກັນ ທີ່ມີນ້ຳໃຈໂອນເງິນມາໃຫ້ເປັນຈຳນວນເງິນ 300 ບາດຫັ້ນແຫຼະເນາະພີ່ນ້ອງເນາະ, ເອົາງ່າຍໆກໍໄດ້. ເພາະວ່າປັດຈຸບັນນີ້ກໍນີ້ແຫຼະ ເຮັດຄລິບຊ່ວຍເຫຼືອກໍຖືວ່າຄ່າໂຄສະນາດີກວ່າກັນຫຼາຍເນາະພີ່ນ້ອງເນາະ, ດີກວ່າເຂດລູກເຄິ່ງໄທລາວ. ກໍມື້ນີ້ກໍໜ້າຈະບໍ່ໄດ້ໄປຖ່າຍຄລິບທາງໃດແຫຼະເນາະພີ່ນ້ອງເນາະ, ກໍພໍດີວ່າໄດ້ມີໂອກາດໄດ້ອອກມາເຮັດຄລິບນັ່ງເວົ້າ ຫຼືວ່າອະທິບາຍໃຫ້ພໍ່ແມ່ພີ່ນ້ອງ FC ເຂົ້າໃຈໄປເລີຍ ລະຫວ່າງຄລິບຕາມຫາຍາດກັບຄລິບຊ່ວຍເຫຼືອຄົນຍາກຈົນ ມັນມີຄວາມແຕກຕ່າງກັນແບບໃດຫັ້ນເນາະ. ກໍຖືວ່າມີຄວາມແຕກຕ່າງກັນ ຖືວ່າຫຼາຍພໍສົມຄວນ ລະຫວ່າງຄ່າໂຄສະນາຄລິບລູກເຄິ່ງໄທລາວກັບຄລິບຊ່ວຍເຫຼືອນີ້ ກໍຖືວ່າແຕກຕ່າງກັນສູງພໍສົມຄວນເນາະພີ່ນ້ອງເນາະ. ເອົ້າ ກໍປະມານນີ້ແຫຼະເດີພີ່ນ້ອງເອີຍ, ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ, ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາຕິດຕາມຄລິບຂອງບ່າວແອນ ທີ່ເບິ່ງໂຄສະນາໃຫ້ບ່າວແອນຈັ່ງໃດ ບ່າວແອນກໍຂໍຂອບບຸນຂອບຄຸນທາງເພິ່ນຫຼາຍໆ ທີ່ຄອຍຊັບພອດເບິ່ງຄລິບນັ້ນແຫຼະ. ເພາະວ່າບ່າວແອນນະເປັນແຄ່ຄົນອັບຄລິບນະພີ່ນ້ອງ, ອັບຄລິບລົງ ເວົ້າລວມໆແລ້ວເຈົ້າຂອງຊ່ອງກໍຄືພໍ່ແມ່ພີ່ນ້ອງ FC ທີ່ຄອຍຊັບພອດ ຫຼືວ່າເບິ່ງໃຫ້ທຸກສິ່ງທຸກຢ່າງ ກະໄດ້ມາຈາກພໍ່ແມ່ພີ່ນ້ອງ FC ທັງນັ້ນເລີຍ. ຄ່າໂຄສະນາກໍໄດ້ມາຈາກພໍ່ແມ່ພີ່ນ້ອງ FC ເພາະວ່າຖ້າວ່າພໍ່ແມ່ພີ່ນ້ອງ FC ກົດຂ້າມ ກະບໍ່ໄດ້ໄດ້ຫຍັງ. ສິ່ງທີ່ພໍ່ແມ່ພີ່ນ້ອງ FC ເບິ່ງຈົນສຸດຄລິບ ຫຼືວ່າບ່າວແອນອັບຄລິບລົງ 30 ນາທີ ພໍ່ແມ່ພີ່ນ້ອງ FC ເຫັນໂຄສະນາຂຶ້ນມາບໍ່ໄດ້ ກົດຂ້າມ ກົດຂ້າມ ກະບ່າວແອນກະບໍ່ມີລາຍໄດ້ນະ, ເພາະວ່າລາຍໄດ້ກະໄດ້ຈາກໂຄສະນາ, ບໍ່ແມ່ນວ່າຊິໄດ້ຈາກຍອດໄລ້ທີ່ຄົນເບິ່ງ ຫຼືວ່າກົດໂປ້ປຶກຫາບໍ່ໄດ້ໄດ້ພີ່ນ້ອງເອີຍ. ຍອດໄລ້ສູງໆ ຍອດວິວສູງໆ ກະບໍ່ໄດ້ ຖ້າວ່າມັນບໍ່ມີໂຄສະນາ, ເພາະວ່າໂຄສະນານະ ມັນເປັນໂຄສະນາຂອງຄົນອື່ນທີ່ເອົາມາຂາຍສິນຄ້າໃນຊ່ອງບ່າວແອນ ທີ່ມັນເປັນມີໂຄສະນາເດ້ງປັອບອັບຂຶ້ນນັ້ນແຫຼະເນາະພີ່ນ້ອງເນາະ. ສິ່ງທີ່ໄດ້ ໄດ້ຈາກໂຕນັ້ນ. ຢາກອະທິບາຍໃຫ້ພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງຄລິບບ່າວແອນ ຢາກໃຫ້ເຂົ້າໃຈເນາະພີ່ນ້ອງເນາະ ວ່າໄດ້ລາຍໄດ້ຈາກໃສ ຈາກໃສຫັ້ນແຫຼະ. ບໍ່ແມ່ນວ່າຊິໄດ້ຈາກ FC ເບິ່ງ ກົດເຂົ້າແລ້ວຊິໄດ້ ແລະບໍ່ໄດ້ໄດ້ ຖ້າວ່າເບິ່ງໂຄສະນາທີ່ມັນຂຶ້ນມາຫັ້ນແຫຼະເນາະພີ່ນ້ອງເນາະ. ເອົາ ກໍປະມານນີ້ແຫຼະເນາະພີ່ນ້ອງເນາະ ກໍອະທິບາຍເລັກໆນ້ອຍໆ. ມື້ນີ້ກໍໜ້າຈະໄດ້ຢຸດງານເນາະພີ່ນ້ອງເນາະ ມື້ອື່ນກໍໜ້າຈະໄປສືບຕໍ່ນັ້ນແຫຼະ ເລື່ອງບ້ານຂອງນ້ອງແຕ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ບ່າວແອນກໍຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ປີໃໝ່ນີ້ກໍຂໍໃຫ້ເດີນທາງກັບມາບ້ານຢ່າງສະຫວັດດີພາບ ຮອດເຮືອນຮອດຊານດ້ວຍຄວາມຕະຫຼອດປອດໄພ ຢູ່ເຢັນເປັນສຸກ. ປີໃໝ່ນີ້ກໍຂໍໃຫ້ມີແຕ່ຄວາມສະໜຸກສະໜານເບີກບານມ່ວນຊື່ນ ຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ມີຄວາມສຸກຄວາມຈະເລີນ. ຫຼັງຈາກທີ່ຫຼິ້ນປີໃໝ່ແລ້ວ ຫຼັງຈາກນັ້ນກໍມີແຕ່ວ່າກັບໄປສູ່ການສູ່ງານຕໍ່ເນາະ. ຄົນທີ່ຈາກບ້ານຈາກເມືອງມາ ຫຼືວ່າໄປທຳງານຢູ່ໃສຕ່າງໆ ເພິ່ນກໍກັບມາ ຖ້າວ່າປີໃໝ່ ເພາະວ່າປີໃໝ່ນີ້ກໍມີເທື່ອໜຶ່ງເທື່ອດຽວ. ບາງຄົນກໍກັບມາຂໍບຸນຂໍຄຸນນຳແມ່ ຫຼືວ່າກັບມາຢ້ຽມມາຢາມບ້ານ ກໍວ່າກັນໄປຫັ້ນແຫຼະເນາະພີ່ນ້ອງ. ເພາະວ່າປີໃໝ່ທຸກໆຄົນຕ້ອງໄດ້ກັບມາຫາພໍ່ຫາແມ່. ບາງຄົນກໍໄປກຸງເທບຫຼາຍໆປີ ຫຼືວ່າໄປໃສໆກໍບໍ່ໄດ້ກັບມາ ເພິ່ນກໍຖືໂອກາດກັບມາຊ່ວງປີໃໝ່ ເພື່ອວ່າມາຫຼິ້ນມາທ່ຽວ ມາຫາພໍ່ຫາແມ່ ມາຕອບບຸນແທນຄຸນເພິ່ນ ຫົດນ້ຳເພິ່ນ ຫົດມືຫົດຕີນໃຫ້ເພິ່ນ ໃຫ້ເພິ່ນມີອາຍຸໝັ້ນຂວັນຍືນຕໍ່ໆໄປຫັ້ນແຫຼະ ເວົ້າງ່າຍໆກໍໄດ້. ກໍຄືບ່າວແອນທຸກປີ ບ່າວແອນກະນີ້ແຫຼະ ສົ່ງພໍ່ສົ່ງແມ່ທຸກປີເນາະພີ່ນ້ອງ. ບໍ່ມີປີໃດທີ່ວ່າບໍ່ສົ່ງນ້ຳໃຫ້ເພິ່ນເນາະ ເຮັດນ້ຳອົບນ້ຳຫອມ ນ້ຳຂີ້ໝິ່ນ. ຫຼັງຈາກນັ້ນກໍຂໍບຸນຂໍຄຸນ ຫຼືວ່າສິ່ງໃດທີ່ເຮົາເຄີຍເວົ້າລ່ວງເກີນ ເຮັດໃຫ້ເພິ່ນເສຍໃຈ ເຮົາກໍຂໍບຸນຂໍຄຸນນຳເພິ່ນເນາະ. ຄົນທຸກຄົນເນາະພີ່ນ້ອງ ມີການລ່ວງເກີນພໍ່ແມ່ທຸກໆຄົນ. ບ່າວແອນເອງກໍເຄີຍເນາະພີ່ນ້ອງ ເວົ້າໃຫ້ພໍ່ແມ່ເສຍໃຈ ໃຜກໍຄືກັນເນາະ ກໍມີແຕ່ວ່າ ເພາະສະນັ້ນກໍຕອນເພິ່ນຍັງມີຊີວິດຢູ່ ເຮົາກໍຕອບແທນເພິ່ນ ດູແລເພິ່ນຕອນເພິ່ນເຈັບເພິ່ນໄຂ້ ຫຼືວ່າຕອນເພິ່ນບໍ່ສະບາຍ ຊ່ວຍຫຍັງເພິ່ນໄດ້ ເຮົາກໍຊ່ວຍເພິ່ນໄປ. ກໍຄິດເບິ່ງເນາະພີ່ນ້ອງ ຕັ້ງແຕ່ເຮົານ້ອຍໆ ຕີນດຳແທ້ ພະລາໄງຫ້ອຍເນາະພີ່ນ້ອງເນາະ ເພິ່ນລ້ຽງເຮົາຈົນໃຫຍ່ເນາະພີ່ນ້ອງ ຈົນໃຫຍ່ ຄວາມທຸກຄວາມຍາກ ກັບພໍ່ແມ່ພີ່ນ້ອງ FC ຫຼືວ່າຄົນທີ່ເປັນພໍ່ເປັນແມ່ກໍໜ້າຊິຮູ້ດີວ່າ ຄວາມທຸກຄວາມຍາກນະ ມັນສ່ຳໃດຫັ້ນແຫຼະເນາະພີ່ນ້ອງເນາະ. ແຕ່ກ່ອນບ່າວແອນກໍບໍ່ຮູ້ເນາະພີ່ນ້ອງວ່າພໍ່ແມ່ນີ້ຮັກສ່ຳໃດ. ຫຼັງຈາກທີ່ບ່າວແອນເຄີຍມີຄອບຄົວ ຫຼັງຈາກທີ່ບ່າວແອນໄດ້ສ້າງຄອບຄົວ ມີລູກມີເຕົ້າ ແຕ່ວ່າລູກເຕົ້າບໍ່ຢູ່ນຳດອກເນາະພີ່ນ້ອງ ແຕ່ມາກໍເຮັດໃຫ້ເຮົາໃຫຍ່ຂຶ້ນມາ ເຄີຍເປັນພໍ່ຄົນມາກ່ອນຫັ້ນນະພີ່ນ້ອງ. ເຮົາກໍເລີຍຮູ້ຈັກວ່າການທີ່ພໍ່ແມ່ເວົ້າກັບເຮົາ ຍ້ອນວ່າເພິ່ນຮັກເພິ່ນແພງເຮົາ ຈຶ່ງເຂົ້າໃຈເນາະພີ່ນ້ອງເນາະ. ປັດຈຸບັນນີ້ເຂົ້າໃຈແລ້ວ ເຮົາກໍເລີຍວ່າ ຮູ້ສຶກວ່າແຕ່ກ່ອນພໍ່ແມ່ເວົ້າ ແລະເຮົາແບບວ່າຂຶ້ນສຽງກັບເພິ່ນຫັ້ນນະພີ່ນ້ອງ ແລ້ວກໍກັບມາຄິດວ່າເພິ່ນເວົ້າມັນຖືກຕ້ອງທຸກສິ່ງທຸກຢ່າງ ທີ່ເພິ່ນເວົ້າມາ ກໍເພິ່ນວ່າຍ້ອນຢາກໃຫ້ເຮົາເປັນຄົນດີ ໃຫຍ່ຂຶ້ນມາແລ້ວມີຄວາມຮູ້ຄວາມລັກຫັ້ນແຫຼະ ເວົ້າງ່າຍໆກໍໄດ້ເນາະ. ເອົາ ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກກັນກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ ເພື່ອເປັນລາຍໄດ້ເລັກໆນ້ອຍໆຈາກເນື້ອຫາ ຫຼືວ່າຈາກຄລິບນີ້ແຫຼະເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຈະຂໍໂຕຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນກໍຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ເອົາ ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໄປກ່ອນພີ່ນ້ອງ.